ສະບາຍດີເດີ ສະຫວັດດີທຸກຄົນຈາກໜອງຄາຍເນາະ. ພວກເຮົາມາແມັກໂຄທຸກຄົນ ກ່ອນກັບ ກົບກໍຊິມາຊື້ເຄື່ອງກຽມອາຫານຫອກ ອາຫານແຫ້ງ ພວກໝີ່ເນາະ ໄປຢູໂຣບເດ້ ເພາະວ່າຢູ່ພຸ້ນມັນແພງເດ້. ໝີ່ຢູ່ພຸ້ນຫັ້ນ ກ່ອງໜຶ່ງປະມານ 3 ຫາ 5 ຢູໂຣ ປະມານນັ້ນ. ໝີ່ກ່ອງໜຶ່ງ ເອີ ແພງເດ້. ອັນຢູ່ນີ້ແຫຼະ ຈັກບາດໜຶ່ງ ກໍເລີຍວ່າຈະຊື້ເປັນຊອງເອົາທຸກຄົນ. ດຽວເອົາແອັບເປິ້ນໄປໃຫ້ແມ່ກ່ອນ ແມ່ຝາກຊື້ແອັບເປິ້ນ. ຕົວໃດວະ? ເອົາໄປກິນແມ່ສີ ຄັກເດ້. ຕົວໃດວະ? ບໍ່ມັກແອັບເປິ້ນ ຜິດກະເພາະ ບໍ່ຖືກກະເພາະ. ວ່າແອັບເປິ້ນສອງຖົງ ຈັກແມ່ນຕົວໃດ? ຕົວນີ້ຕິບໍ່? ເອົ້າ 199 ເງິນເຮົາຊິພໍບໍ່ລະນີ້? ໂອນເອົາເດ້. ໂອນເອົາຫວາ? ໄດ້ຫວາ? ເອີ ໄປ ເອົາໝາກໂມບາດນີ້ ໂມໜ່ວຍໜຶ່ງ ບຣອກໂຄລີ. ອັນນີ້ຊື້ໄປໃຫ້ແມ່ເນາະທຸກຄົນ. ມັນຄືຊິແຊບຢູ່ນີ້ ໃຫຍ່ຢູ່ເດ້. ສັ່ງກ່ອນນີ້ ເອົາໄປສັ່ງຢູ່ພຸ້ນ ບຣອກໂຄລີສອງຫົວ. ນີ້ຄືບຣອກໂຄລີຫວາ? ບຣອກໂຄລີ ບຣອກໂຄລີ ຫຍັງ? ຜັກຫັ້ນນະ ມັນເປັນຜັກອັນນັ້ນ. ນີ້ລົງນີ້ເດີ. ບໍ່ ເອົາໄປສັ່ງກ່ອນນີ້ ເອົາໄປສັ່ງໄໝ? ເອົາໄປໃຫ້ລາວສັ່ງ. ຄົນລາວກໍມາຊື້ຫຼາຍທຸກຄົນ. ບຣອກໂຄລີຢູ່ໃສລະບັດນີ້? ຜູ້ຊາຍອອກຕະຫຼາດເນາະທຸກຄົນ ໄດ້ມາແລ້ວເຮົາກໍຕ້ອງຊື້ໄປ. ບຣອກໂຄລີ ບຣອກໂຄລີ ເຂົາເອີ້ນອີ່ຫຍັງ? ນີ້ບໍ່? ບຣອກໂຄລີສອງຫົວ ສອງກ່ອງຕິນີ້. ຊິແມ່ນນີ້ແຫຼະເນາະ. ເອົາຊື້ໃຫ້ແມ່ກ່ອນເນາະ ແລ້ວຈຶ່ງໄປຊື້ໃຫ້ຕົວເອງ. ຊື້ແຕ່ໝີ່ດອກ ກົບກໍຊື້ແຕ່ໝີ່ ພວກອາຫານແຫ້ງ ພວກປອງປາ ພວກນັ້ນແຫຼະ. ເພາະວ່າໄປຢູໂຣບຄ່າຄອງຊີບມັນແພງເນາະທຸກຄົນ. ເຮົາກະຈຳເປັນຕ້ອງໄດ້ປະຢັດເນາະ ປະຢັດໄດ້ເທົ່າໃດກະດີທຸກຄົນ. ໂອ້ ຕົວນີ້ທຸກຄົນ ບຣອກໂຄລີ ຕົວນີ້ຮະ ສອງຫົວ ອີ່ແມ່ບອກ. ເອົາຊິ ຕົວນີ້ເນາະ ຕົວນີ້ສອງຫົວ. ນີ້ໄປສົ່ງຄືນຕົວນີ້. ໄດ້ໃຫ້ແມ່ຄົບແລ້ວທຸກຄົນ. ບາດນີ້ຂອງເຮົາບາດນີ້ ກົບນີ້ຕ້ອງໄປໂຊນອາຫານແຫ້ງ ໄປພວກໝີ່. ອັນນ່າ ໜ້າຮັກແດ່. ນີ້ແຫຼະ ນີ້ແຫຼະ ໂຊນໝີ່ນີ້ແຫຼະ ໄປ. ເບິ່ງເດີ ເອົາຫຍັງແດ່ນີ້? ນ້ຳຊຸບຟ້າໄທ. ເອີ ອັນນີ້ໄປ. ເອົາກ່ອງໄວ້ນີ້ບໍ່? ນີ້ ນ້ຳຊຸບເດ້. ຮະ? ຜົງນ້ຳຊຸບ. ນີ້ເດ້. ເພາະວ່າຈະໄປເຊົ່າເຮືອນຢູ່ເດ້ Airbnb ຢູ່ ແລ້ວກະຕົ້ມນ້ຳຊຸບກິນ ກິນເຝີກິນຫຍັງ. ໂອ້ ມັນຈະກ່ອງດຽວນີ້. ກ່ອງດຽວກໍໄດ້ແລ້ວ. ໄປ. ຫຼັກໆມັນໝີ່ທຸກຄົນເອີຍ. ຕົວໃດວະ? ຕ້ອງໄປຫຼາຍລົດ. ຕົ້ມຍຳ. ໝີ່ແລ້ວກໍເອົາໂຈ້ກນຳເນາະທຸກຄົນ. ເອົາ ຕົ້ມຍຳກຸ້ງ ລອດຕາຍແລ້ວນີ້. ໄປທ່ຽວ ເອີ ໄປທ່ຽວ ໄປທ່ຽວແບບສູ້ຊີວິດເນາະ. ເອີ ໄປເອົາປະສົບການຊະ. ເອີ ແມ່ນແຫຼະ. ຍັງອີກບໍ່ນີ້? ໄປ ໄປ ໄປເອົາປະສົບການ ເພາະວ່າເຮົາຊິໄປປ່າບ່າວຄຳສີເນາະທຸກຄົນ. ໄປກໍໄປຜູ້ດຽວ ຢ່າເອົາກຸກໄກ່ໄປນຳເດີ. ໄປຄົນດຽວນີ້ແຫຼະ. ເພາະວ່າຕອນກົບບໍ່ຢູ່ນີ້ ຢ້ານແຕ່ບ່າວສີນີ້ຊິໜີກັບປາກເຊກ່ອນ. ອີ່ຫຼີເດ້. ໄປ ຊິໜີໄປຢູ່ນຳສາວໄກ່ຕິ. ໂອ້ຍ ໜີໄປຢູ່ນຳສາວໄກ່. ເບິ່ງ ເອົາຂະໜົມ ຂະໜົມຕິດກະເປົາກ່ອນ ເພາະວ່າເຮົາຊິໄປຊື້ຢູ່ພຸ້ນມັນແພງກ່ອນເດ້. ໄປທ່ຽວແບບປະຢັດເນາະທຸກຄົນ ເພາະວ່າເງິນງົບເຮົາບໍ່ໄດ້ຫຼາຍປານນັ້ນເດ້. ເຮົາຕ້ອງປະຢັດທີ່ສຸດ ເລືອກຂະໜົມ ຂະໜົມຊັອກໂກແລັດເນາະ ເພາະເດີນທາງນີ້ເມື່ອຍ ເຮົາຕ້ອງກິນຊັອກໂກແລັດໃສ່ ເພາະວ່ານ້ຳຕານມັນຈະຕົກ. ເຮົາກໍຊິເອົາພວກຂະໜົມອັນນີ້ແຫຼະ ຕິດກະເປົາ ກະເປົາໄປ ຈັ່ງຊີ້ ສະນິກເກີ ອັນພວກນີ້ຕິດກະເປົາໄປ. ອັນນີ້ແຫຼະ ຕິດກະເປົາ ເພື່ອກິນ. ໄປຊື້ຢູ່ຢູໂຣບນີ້ແພງອີກນີ້ ເປັນຈັ່ງໃດ? ແພງໝົດນະ. M&M ສາມກ້ອນນີ້ ເນາະ ເປັນຊອງຊະ ຊັອກໂກແລັດ ມັນກະອີ່ມຢູ່ໄດ໋ນີ້. ໄດ້ຢູ່ໄດ໋ນີ້ ຊອງຢ່າງນີ້. ພວກຖົ່ວ ພວກນີ້ກະເປັນຕາເອົາໄປ ມັນຢູ່ທ້ອງເດ້ ພວກຖົ່ວນີ້ ຊື້ໄປ. ຖົ່ວດິນ ຕົວນີ້ໄດ້ຫຼາຍເລີຍ. ກິນພວກນີ້ກໍອີ່ມ ພໍປະທັງຊີວິດໄປ. ມັນກໍຢູ່ທ້ອງຢູ່. ສີກແລ້ວເຮົາກໍແຕັບນີ້ໄດ້ເດ້ ເອົາໄວ້ກິນຫຼາຍເທື່ອ. ເຮີ້ຍ ຕົວນີ້ແຊບກ່ອນບໍ່? ໄດ້ລະ ໄປ. ເອົາຂະໜົມເນາະທຸກຄົນ ເລືອກເອົາເລີຍເນາະ. ອັນນີ້ກໍຢູ່ທ້ອງ ອັນນີ້ກໍຢູ່ທ້ອງ. ກະໄປພຸ້ນຈະບໍ່ຊື້ຫຍັງເລີຍນະ ກິນແຕ່ພວກນີ້ ເບິ່ງຂະໜົມມີ ເຂົ້າເດ້ ບໍ່ກິນ. ຫາເຂົ້າກັນນີ້ເດ້ ເດ້. ໂອ້ ແກ້ຂັດ ມັນແພງ ມັນແພງຢູ່ພຸ້ນ 1000 ບາດສົມມຸດ. ໂອ້ ກູບໍ່ກິນ 1000 ບາດ ກູຍັງກິນອັນນີ້. ແຕ່ກະ ມັນຢູ່ໄດ້ບໍ່ລະເປັນເດືອນ ໄປສານອາຫານມີແຕ່ສ່ຳນີ້. ໂອ້ຍ ເຮົາໄປຊື້ພອກຊື້ຜັກເອົາ ມີໄຂ່ເດ້. ບໍ່ເປັນຫຍັງນະ ເພື່ອປະສົບການ ເພື່ອທ່ຽວເນາະ. ດຽວຊອກອີກກ່ອນ. ອັນໃດອີກວະທຸກຄົນ ທີ່ມັນໃສ່ໃນກະເປົາແລ້ວໄດ້? ຕົວນີ້ບໍ່ ປຸກກີ້ນະບໍ່? ຈີກຈະຊອງມັນໄປເນາະ. ໄປທ່ຽວ ຫຼືວ່າໄປຝຶກອັນວິທີໃຊ້ຊີວິດວະ? ຝຶກປະຢັດ. ເອົາອີ່ຫຼີໃດ໋ ມັນແພງອີ່ຫຼີໃດ໋ຊິ. ເວົ້າຕ່າງປະເທດມັນກໍຄ່າຄອງຊີບມັນ. ຫັ້ນແຫຼະ ອັນນີ້ມັນ ເຮົາປະຢັດໄດ້ສ່ຳໃດເຮົາກໍເອົານະ ຄວາມໝາຍ. ເຮົາໄປບ້ານເຂົາເດ້ ຄັນເຂົາມາບ້ານເຮົານະ ຊິໂອເຄບໍ່ ຄ່າເງິນເຂົາມັນສູງ. ເອົາຄຸກກີ້ກ່ອນ ເອົາຄຸກກີ້ໄປນຳນະທຸກຄົນ ແນວມັນຢູ່ທ້ອງເດ້. ພວກນີ້ແຫຼະ ໝຶກກອກໝຶກກຸບນີ້ ຈັກກ່ອງວະ? ເຢລລີ ເຢລລີກໍເອົາໄປ. ອັນນີ້ເຮົາຈະກຽມທັງອາຫານຍາມສຸກເສີນເນາະທຸກຄົນ ກັບຂອງກິນຫຼິ້ນ ເອົາໃສ່ກະເປົາໄປເດ້ ເປັນຍາມກິນ. ພໍແລ້ວເດນີ້. ພໍແລ້ວ. ເງິນໝົດແລ້ວເດນີ້ ຈັກຊິເບິດເທົ່າໃດ ໝົດຊ່ຳນີ້ທຸກຄົນ ກໍຫຼາຍຢູ່ເນາະ. ຄືຊິບໍ່ໄດ້ເອົາໄປໝົດດອກ ໜ້າຈະບາງສ່ວນ. ບໍ່ພໍເທົ່າໃດກໍຊິຊື້ເພີ່ມຢູ່ລາວ. ແມ່ນແຫຼະ. ເຮີ້ຍ ຢາສີຟັນ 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 ກ່ອງນ້ອຍກ່ອງໜຶ່ງເນາະ. ກົບຈະໄປ ກະໃຊ້ເວລາດົນຢູ່ເດ້ທຸກຄົນ. ເຮົາໄປຊື້ຍ່ອຍເອົາຊະ. ອັນນີ້ມັນຂາຍໄດ້ເປັນແພັກເວີຍ. ຢາສີຟັນເດ້ ມັນຂາຍໄດ້ເປັນແພັກ. ເອົາໄໝເຄື່ອງໃຊ້ມຶງ? ຖືກເດ້ຢູ່ນີ້. ບໍ່ຢາກໄດ້ຫຍັງວະ? ໂຟມ ໂຟມເບາະ ອີ່ຫຍັງ ມັນຖືກຢູ່ນີ້ນະ. ຊື້ເດ້. ໄມ້ຈຸກແຂ້ວອີ່ຫຍັງ ຖືກ ຖືກເປັນຫຍັງວະ? ຢາສະຜົມອີ່ຫຍັງ ຄົບເນາະ ມີຄົບແຫຼະ. ໄປ ພໍແລ້ວຊິໄປ ເອົາຢາໄປນຳທຸກຄົນ ຢາດອກຢາດົມ. ຢາຫຍັງ? ພວກຢາດີໄຂ້ຫຍັງເດ້. ໂອ້ ຢາດີໄຂ້ກຽມແລ້ວ ກຽມຢູ່ລາວແລ້ວ. ມີແຕ່ນີ້ແຫຼະ ພວກນີ້ແຫຼະ. ເກືອແຮ່ ໄວ້ກິນເວລາເດີນທາງເມື່ອຍ. ກຽມໄລ່ເງິນເນາະທຸກຄົນບາດນີ້ ກຽມໄລ່ເງິນບາດນີ້ ເຄື່ອງກໍຫຼາຍຢູ່. ເດ້ ເຄື່ອງຄິດເລກຫຼືບໍ່? ຮະ? ເຄື່ອງຄິດເລກເດ້ ເຄື່ອງຄິດເລກ. ເຄີຍວ່າໄປຄຳນວນເງິນບໍ່ ເບິດເທົ່າໃດ ເບິດເທົ່າໃດເດ້. ອໍ ເອົາເຄື່ອງຄິດເລກໄປ. ຈັກຊິໝົດເທົ່າໃດເນາະທຸກຄົນ. ກໍມີພວກນີ້ແຫຼະເດ້ ຖົ່ວນີ້ເອົາໃສ່ກະເປົາ ຢາກຕິດ ອັນພວກນີ້ກໍຕິດໂຕກະເປົາ ໃສ່ກະເປົາ ນີ້ເອົາໄວ້ກິນ. ແລ້ວມັນຖືໄປໄດ້ບໍ່ລະ? ຖືໄປໄດ້ ຖືໄປໄດ້ ມີຫຍັງກໍຖືໄປໄດ້ນີ້ ໄລ່ແລ້ວນີ້ ມື້ລະສອງຫໍ່ ໜຶ່ງ ສອງ ສາມ ສີ່ ຫ້າ ຫ້າມື້ແລ້ວເດ້ນີ້. ອັນນີ້ເຮົາກໍສະຫຼັບກິນ ມັນກໍມີຫຼາຍລົດ ດຽວໄປຊື້ເພີ່ມຢູ່ລາວນຳ. ກໍມີເຂົ້າປຽກແດ່ເດ້ ບໍ່ເບື່ອດອກ. ປົກກະຕິກູເປັນຄົນມັກກິນເສັ້ນເດ້ ປະເພດເສັ້ນ. ຢ່າງໜ້ອຍກໍມີພວກນີ້ເດ້ ເຈເລ່ ເຢລລີນີ້. ຈ່ອຍຍ້ອນໃດໄປມາເພີກ. ໂອ້ ພໍດີແຫຼະ ລົດຫຸ່ນເດ້. ຊ່ວງນີ້ກໍຍັດໃສ່ກ່ອນ ກິນ ຢາກກິນຫຍັງກະ ເຮົາໄປເອົາປະສົບການນະທຸກຄົນ ເພາະວ່າກົບຈະເຮັດໃຫ້ທຸກຄົນເບິ່ງວ່າການໄປທ່ຽວຕ່າງປະເທດບໍ່ຈຳເປັນຕ້ອງໝົດເງິນຫຼາຍ ຖ້າເຮົາປະຢັດຈັ່ງຊີ້ ໃຊ້ສູດນີ້. ເພາະວ່າຢູທູບເບີຄົນໄທດັງໆ ເຂົາກໍເຮັດໄດ້ ເຂົາກໍກິນໝີ່ ເອົ້າ ເຂົາກໍກິນໝີ່ຄືກັນ. ຊອງແບັກເປເກີ ຊັນນີ ອາລຸນ ອາລຸນກໍຍັງກິນໝີ່. ອ້ຳ ພັດຊະລາພາ ກໍເຫັນລາວກິນໝີ່ຢູ່. ຊັ້ນບໍ? ເບົາສີໄປສ່ຽງດວງເນາະທຸກຄົນ 6 ລ້ານ 6 ລ້ານບາດ. ມຶງຄືບໍ່ເບິ່ງຕົວເລກແດ່ ບໍ່ເລືອກເລີຍ ແຣນດອມເອົາເລີຍ. ບໍ່ໄດ້ແຣນດອມແລ້ວ 32 ນີ້ ຊື້ 32. ເອີ ຕັ້ງຊື້ 32. ຄັນ 6 ລ້ານນີ້ປັນກູເທົ່າໃດນີ້? ລາງວັນທີ່ອອກ 936132. ອໍ ຄືຊິຄັກເນາະ. ມຶງໄປຖ່າຍຢູ່ຝຣັ່ງເລີຍເດີ ໄປຝຣັ່ງ. ເອົ້າ ທຸກຄົນ ກົບເບິດໄປເທົ່າໃດ 1,300 ເນາະ 1,382 ບາດ. ກະ ໂອ້ ຖືກ 6 ລ້ານໃນຊີວິດກູນີ້ ກູບໍ່ໄດ້ເວົ້ານຳໃຜເລີຍໃດ. ບໍ່ ເຮັດແບບປາກກຶກເລີຍຕິ? ບໍ່ສົນໃຈເລີຍນະ. ເອີ ບໍ່ຈັກອີກຄົນຊື້ກົບນະ. ຄືວ່າແຫຼະ ຂະໜາດຍັງບໍ່ຖືກເດ້ນີ້ ຄັນຖືກຊິສ່ຳໃດວະ? ມຶງຊື້ລົດຫຍັງຂີ່ວະ? ຟໍຈູເນີພໍເນາະ. ເອີ ຂີ່ຟໍກໍໄດ້ ຂີ່ກະບະເອົາຊະ ເພື່ອຕ່າງເຄື່ອງຕ່າງຫຍັງ. ກໍຊື້ສອງຄັນ. ເອີ ຄັນກະບະນີ້ມັກ X Series ເດ້ກູ. ບໍ່ D-Max D-Max ເດ້ ແບບນີ້ເດ້ X Series. ຄົນລາວກໍມາຊື້ບັກຫຼາຍທຸກຄົນ ມີແຕ່ປ້າຍລາວ ເພາະວ່າສ່ວນຫຼາຍບາງຄົນກໍຂ້າມມາໜອງຄາຍເນາະ ເພື່ອມາຊື້ເຄື່ອງແລ້ວກໍກັບ. ຄົນລາວນະເຕັມຢູ່. ແມ່ນ ເຫັນຄົນລາວເຕັມເດ້ ປ້າຍລາວເບິດນີ້. ປ້າຍລາວ ອັນນີ້ກໍປ້າຍລາວ ອັນນີ້ກໍປ້າຍລາວ. ໂອ້ຍ ສີເຫຼືອງເຕັມເບິດນະ ເຫັນບໍ່ນີ້ ນີ້ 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 ປ້າຍລົດລາວໝົດເນາະ. ເຄື່ອງກະຮົກແນ່ເນາະ ຕໍ່ຊີວິດຫຼາຍເດ້ນີ້. ເກັບເຄື່ອງແລ້ວເຮົາກໍຊິໄປແລ້ວທຸກຄົນ ຕອນນີ້ກໍເກືອບ 4 ໂມງແລ້ວເນາະ. ໂອ້ ເອົາໄວ້ໃນຖັງນຳກ່ອນເນາະ. ໄປແມັກໂຄແລ້ວມາແວະເຊເວັ່ນອີກທຸກຄົນ. ກົບຢາກໄດ້ອັນມັນຝຣັ່ງທີ່ມັນເປັນອັນນັ້ນນະ ເຫັນຢູ່ເຊເວັ່ນນະ ມັນປະມານແບບກ້ວຍຕາກນີ້ນະ ກ້ວຍຕາກເຮົາກໍຊິເອົາໄປ. ໃສວະ ນ້ຳປາ ນ້ຳປານ້ອຍໆນີ້ ຊ່ວຍຊີວິດເດ້ນີ້ ເອົາໄປ. ຊອກຕັ້ງດົນ ນີ້ກົບຢາກໄດ້ຕົວນີ້ທຸກຄົນ ມັນຝຣັ່ງອົບແຫ້ງ ຕົວນີ້ເຮົາເອົາຂຶ້ນຍົນໄດ້ນະ. ະເປັນສູນຍາກາດ ກິນອັນນີ້ມັນກໍຢູ່ທ້ອງດີເລີຍ. ເອົາໄປຫຼາຍໆເລີຍເຮົາ ກັບອັນນີ້ ສົ້ມໝູເນາະທຸກຄົນ ເຮົາໃສ່ ມັນໂຫຼດໄດ້ເດ້ນີ້ ມັນໂຫຼດໃສ່ອັນນັ້ນໄດ້ ເພື່ອຫິວເນາະ ແກະກິນອັນສອງອັນ ມື້ລະອັນສອງອັນ ກະເຮັດໃຫ້ບໍ່ຄິດຮອດອາຫານລາວເນາະ ແກ້ຂັດໄປ. ໄດ້ມາແລ້ວທຸກຄົນ ຊື້ອັນມັນຝຣັ່ງນີ້ໄປ 10 ອັນ ເຜື່ອໄວ້ ເບິດໄປເທົ່າໃດ 250 ເນາະ ໄລ່ເປັນ 250 ບາດ. ທຸກຄົນ ຕອນນີ້ພວກເຮົາກໍກັບມາຮອດລາວຮຽບຮ້ອຍແລ້ວເນາະ ຖືວ່າເຮົາກໍໄປອຸດອນ ໄປນອນຄືນໜຶ່ງເນາະ 2 ວັນ 1 ຄືນ ແລ້ວກໍຊື້ເຄື່ອງກຽມໄປຝຣັ່ງ ໄປແບບຟີລດຽວ ຄືແບບໄປຍ່າງປ່າເລີຍນະ ຄວາມຮູ້ສຶກຫັ້ນນະ ກຽມອາຫານໄປສະບຽງເດ້ ໄປດົນແດ່ເດ້ ເຮົາກໍຕ້ອງກຽມໄປຫຼາຍໆ ທຸກຄົນ ເພື່ອ ມັນໄດ້ໄປກໍຢູ່ດົນພຸ້ນແຫຼະ. ເອີ ແມ່ນແຫຼະ ໄປແລ້ວມັນຕ້ອງຢູ່ດົນແຫຼະ ຄວາມໝາຍວ່າ ເຮັດຈັ່ງໃດກໍໄດ້ໃຫ້ເຮົາໄດ້ຢູ່ດົນທີ່ສຸດ ແບບງົບເຮົາຫັ້ນນະ ບໍ່ໃຫ້ມັນບານປາຍ ແຕ່ກະຫັ້ນແຫຼະ ຄັນມັນບໍ່ແພງໂພດ ເຮົາກະຈະກິນອາຫານເຂົາເຈົ້າ. ອີກຢ່າງມັນກໍບໍ່ແຊບນະ ອາຫານພວກຝຣັ່ງນະ ຈັ່ງໃດມັນບໍ່ສູ້ເຂົ້າໜຽວນະ. ບໍ່ສູ້ແທ້ ພວກແປ້ງພວກຫຍັງແລ້ວແຫຼະ. ແລ້ວແຫຼະ ພວກອັນເຂົ້າຈອກເຂົ້າຈີ່ອີ່ຫຍັງນີ້. ເອົ້າ ມາຖ້າເບິ່ງເນາະທຸກຄົນ ວ່າການເດີນທາງຂອງກົບຊິເປັນຈັ່ງໃດ. ໄວໆນີ້ແຫຼະຊິໄປທຸກຄົນ. ຕອນນີ້ກໍຍັງຢູ່ລາວຢູ່ອີກປະມານ 3-4 ວັນ ກ່ອນເດີນທາງໄປຝຣັ່ງ. ກົບຈະໄປປະເທດຝຣັ່ງກ່ອນ ແລ້ວຕໍ່ໄປກົບຈະໄປປະເທດໃດ ຖ້າຕິດຕາມເບິ່ງທຸກຄົນ. ແຕ່ປະເທດນັ້ນຄ່າຄອງຊີບແພງ ແພງແຮງ ແພງແຮງ. ເຮົາກໍເລີຍຕ້ອງໄດ້ປະຢັດເດ້ ກຽມໝອກກຽມໝີ່ໄປ. ເອົ້າ ເຈີກັນຄລິບໜ້າທຸກຄົນ. ຮອດລາວແລ້ວ ບາຍບາຍ. ບາຍບາຍທຸກຄົນ.